ກໍມັນຊິໄດ້ມາເປັນແບບນຳສະເໜີໜຶ່ງແບບ ແບບນີ້. ຕ້ອງຜ່ານຂັ້ນຕອນຫຍັງມາແດ່? ເຈັບບໍ່? ປັດອອກ ແຂນເສື້ອ ບໍ່ໄດ້ສຽບເລິກຫວາ? ບໍ່. ແບບນຳສະເໜີ ວັດຫຼັງທຳອິດຂອງເມືອງໄຊສະຖານ. ບ້ານດອຍກາວ ເມືອງໄຊສະຖານ ເປັນອີກເມືອງໜຶ່ງທີ່ນອນຢູ່ໃນຫ້າເມືອງພາກເໜືອຂອງແຂວງໄຊຍະບູລີ. ແຕ່ທ່ານຮູ້ບໍ່ວ່າເມືອງແຫ່ງນີ້ຍັງບໍ່ທັນມີວັດເປັນຂອງຕົວເອງເລີຍ, ເພາະປະຊາຊົນສ່ວນໃຫຍ່ທີ່ຢູ່ໃນຕົວເມືອງນີ້ເປັນຊົນເຜົ່າໄປ, ນັບຖືສາສະໜາຜີ ແລະ ອີກພາກສ່ວນໜຶ່ງກໍຍັງນັບຖືສາສະໜາພຸດຢູ່. ເຊິ່ງຫຼາຍຄົນອາດສົງໄສວ່າ ຊຸມຊົນແຫ່ງໜຶ່ງຈຳເປັນຕ້ອງມີວັດບໍ່? ກໍຂໍຕອບສັ້ນໆເລີຍວ່າ ວັດບໍ່ແມ່ນພຽງສະຖານທີ່ທາງສາສະໜາ, ແຕ່ຍັງເປັນສູນລວມທາງດ້ານຈິດໃຈຂອງຊຸມຊົນກໍວ່າໄດ້. ເປັນບ່ອນທີ່ທຸກຄົນມາເຮັດບຸນ, ຟັງທຳ, ພົບປະກັນ ຫຼື ແມ້ກະທັ່ງຂໍພອນ. ເຊິ່ງໃນອະດີດ ວັດຍັງເປັນບ່ອນຮຽນຮູ້, ເປັນບ່ອນຂຽນ, ຮຽນ, ອ່ານ, ສອນ ຂອງຄົນໃນສະໄໝກ່ອນ ແລະ ທີ່ສຳຄັນຍັງເປັນສັນຍະລັກທີ່ບົ່ງບອກເຖິງວັດທະນະທຳລາວຂອງຄົນສະໄໝກ່ອນ ສົ່ງຕໍ່ມາໃຫ້ຄົນສະໄໝໃໝ່ອີກດ້ວຍ. ແລະ ນັ້ນກໍຄືເຫດຜົນວ່າເປັນຫຍັງຕ້ອງສ້າງວັດ. ດຽວເຮົາໄປເບິ່ງກັນເລີຍວ່າສິ່ງທີ່ຕ້ອງໄດ້ເຮັດມີຫຍັງແດ່. ສິ່ງແລກໆທີ່ຕ້ອງໄດ້ເຮັດ ນັ້ນກໍຄືການໄປເບິ່ງສະຖານທີ່ຕອນດິນຕົວຈິງ, ເຊິ່ງຫ່າງຈາກເມືອງທີ່ເຮົາຢູ່ປະມານເກືອບ 100 ກິໂລແມັດເລີຍ. ບໍ່ມີ GPS, ບໍ່ຮູ້ທາງ ແລ້ວກໍບໍ່ເຄີຍໄປ, ເຊິ່ງເຮົາກໍອາໄສຖາມທາງຄົນໄປເລື້ອຍໆ. ເມືອງໄຊສະຖານໄປທາງນີ້ບໍ່? ຫົນທາງຊ່ວງແລກໆກໍຮູ້ສຶກວ່າດີຢູ່, ແຕ່ດ້ວຍຄວາມທີ່ບໍ່ຄຸ້ນເຄີຍເສັ້ນທາງ ບວກກັບສຳພາລະທີ່ຂົນເອົາມາເຕັມລົດ. ເຈັບບໍ່? ກໍລຽບຮ້ອຍເນາະ, ແທກທາງໄປຕາມລະບຽບ. ແນະນຳເນາະ ສຳລັບຜູ້ທີ່ວ່າຢາກສັນຈອນ ຫຼືວ່າທ່ຽວທາງເສັ້ນນີ້ເປັນເທື່ອທຳອິດ, ກະຢາກແນະນຳໃຫ້ເປັນລົດທີ່ວ່າມີເລກ ຫຼືວ່າລົດຈຳພວກທີ່ວ່າເປັນລົດເວບ ອີ່ຫຍັງປະມານນີ້ຊີ້ ຈະດີກວ່າເນາະ. ເພາະວ່າເສັ້ນທາງສ່ວນໃຫຍ່ກໍເປັນພູດອຍເກືອບ 90 ເປີເຊັນເລີຍ. ຖາມທາງແດ່. ເຮົາຕ້ອງໄດ້ໃຊ້ເບກຄ່ອນຂ້າງຫຼາຍ, ກໍເກືອບຕະຫຼອດທາງເລີຍແຫຼະ. ແຕ່ຖ້າແລກກັບການໄດ້ເຫັນວິວທິວທັດທຳມະຊາດລະຫວ່າງທາງ, ຂ້ອຍກໍຮູ້ສຶກວ່າມັນຄຸ້ມຄ່າແຮງ. ບໍ່ວ່າຈະເປັນວິວແມ່ນ້ຳ, ພູເຂົາ, ຊຸມຊົນ. ເຊິ່ງຜູ້ໃດທີ່ກຳລັງຕາມຫາສະຖານທີ່ພັກຜ່ອນ, ກິນເຂົ້າປ່າ, ແຄມປິງ, ກໍເປັນອີກທາງເລືອກໜຶ່ງເລີຍທີ່ຄວນມາ. ເປັນຣີໂມດຍັງໃຊ້ໄດ້ປົກກະຕິ. ດ້ວຍຄວາມທີ່ເຮົາຄ່ອຍມາ ແລ້ວກໍແວ່ຖ່າຍຮູບຕາມຈຸດຕ່າງໆມາແດ່, ເຮັດໃຫ້ໃຊ້ເວລາໄປຄ່ອນຂ້າງທີ່ຈະດົນ. ເຊິ່ງເຮົາໃຊ້ເວລາເດີນທາງມາທັງໝົດກໍປະມານ 4 ຊົ່ວໂມງ. ຕາມແຜນແລ້ວແມ່ນເຮົາຕ້ອງໄດ້ໄປກັບພາຍໃນມື້ດຽວ. ແຕ່ດ້ວຍໄລຍະເວລາທີ່ວ່າສັ້ນເກີນໄປ, ເຮັດໃຫ້ເຮົາຕ້ອງໄດ້ນອນນີ້ຄືນໜຶ່ງ. ສິ່ງແລກທີ່ຕ້ອງໄດ້ເຮັດເມື່ອເຂົ້າມາຮອດ ຄືການລົງສຳຫຼວດຈຸດທີ່ຕັ້ງຂອງພື້ນທີ່ຕອນດິນຕົວຈິງ, ເຊິ່ງຕັ້ງຢູ່ບ້ານດອຍກາວຂອງຕົວເມືອງໄຊສະຖານເລີຍ, ຖັດມາຈາກດ້ານຫຼັງຂອງຫ້ອງວ່າການເມືອງ, ເຊິ່ງມີຂະໜາດພື້ນທີ່ໂດຍລວມແມ່ນເກືອບຕົກຢູ່ 5 ເຮັກຕາເລີຍ. ມີທາງເຂົ້າອອກຢູ່ທາງດຽວ, ເຊິ່ງຢູ່ຕິດກັບຟາກຂວາມືຂອງຫ້ອງວ່າການເມືອງ. ເປັນເສັ້ນທາງນ້ອຍໆທີ່ເຊື່ອມຕໍ່ຈາກຖະໜົນໃຫຍ່ລົງໄປຫາເຂດຮົ້ວສວນຂອງປະຊາຊົນ. ບໍລິບົດໂດຍລວມຂອງຕອນດິນແມ່ນມີຄວາມລາດຊັນຄ່ອນຂ້າງຫຼາຍ, ເພາະວ່າຕັ້ງຢູ່ໜ່ວຍພູ. ເມື່ອໄດ້ຂໍ້ມູນທີ່ເຮົາຕ້ອງການແລ້ວ, ຂັ້ນຕອນຕໍ່ໄປແມ່ນປ່ຽນຂໍ້ມູນມາເປັນແບບ, ໂດຍເລີ່ມຈາກການຫາເສັ້ນຄອນທົວຂອງຕອນດິນ. ເນື່ອງຈາກວ່າເປັນພື້ນທີ່ທີ່ວ່າມີຂະໜາດໃຫຍ່, ເພາະວ່າເປັນໜ່ວຍພູ, ເຮັດໃຫ້ເວລາຂຶ້ນ 3D ນີ້ຄ່ອນຂ້າງທີ່ຈະດົນ, ຄອມກໍເຮັດວຽກຄ່ອນຂ້າງໜັກເລີຍ. ເມື່ອເຮົາໄດ້ໂມເດວຕອນດິນທີ່ເຮົາຕ້ອງການແລ້ວ, ຂັ້ນຕອນຕໍ່ໄປແມ່ນການຈັດວາງອົງປະກອບທີ່ເຮົາຕ້ອງການໃສ່ເລີຍ. ເຊິ່ງອົງປະກອບຈະມີຢູ່ດັ່ງນີ້: ທາດ, ສາລາວັດ, ກຸຕິ, ຫ້ອງນ້ຳ, ບ່ອນຈອດລົດ, ຫໍເຢັນ, ຕໍລໍ. ເລີ່ມຈາກພື້ນທີ່ຈອດລົດຟາກຂວາມືນີ້, ເຊິ່ງເຮົາສາມາດຈອດລົດໄວ້ ແລ້ວກະສາມາດຍ່າງເຂົ້າມາຫາໂຕພາກສ່ວນທີ່ເປັນສາລາວັດໄດ້ເລີຍ. ໂດຍເຮົາຈະແບ່ງພາກສ່ວນຕອນດິນອອກເປັນສາມລະດັບ ເພື່ອແຍກພື້ນທີ່ໃຊ້ສອຍໃຫ້ຊັດເຈນ, ນັ້ນກໍຄື ພາກສ່ວນທີ່ເປັນທາດແມ່ນເຮົາຈະເອົາໄວ້ເທິງສຸດ, ສ່ວນພາກສ່ວນທີ່ເປັນສາລາວັດກັບຫ້ອງນ້ຳແມ່ນເຮົາຈະເອົາໄວ້ທາງກາງ, ເພື່ອຄວາມສະດວກຕໍ່ການເຮັດກິດຈະກຳຕ່າງໆ. ພາກສ່ວນກຸຕິແມ່ນຈະເອົາໄວ້ດ້ານລຸ່ມເພື່ອຄວາມເປັນສ່ວນຕົວ ແລະ ສຸດທ້າຍແມ່ນຫໍເຢັນ ແລະ ເຕົາຫຼໍ່ ຈະເອົາໄວ້ພາກສ່ວນລຸ່ມສຸດຂອງພື້ນທີ່ເລີຍ ເພື່ອໄວ້ປະກອບພິທີທາງສາສະໜາ. ແລະ ນີ້ກໍຄືພາບວິດີໂອທີ່ເຮົາເຣນເດີອອກມາແລ້ວ, ເຊິ່ງເວລາກໍ່ສ້າງມາອາດຈະບໍ່ເປັນໄປຕາມນີ້ 100% ເພາະຕ້ອງອີງຕາມເງື່ອນໄຂຫຼາຍໆຢ່າງ. ແຕ່ຂ້ອຍກໍເຊື່ອວ່ານີ້ເປັນຈຸດເລີ່ມຕົ້ນທີ່ດີເລີຍຂອງການພັດທະນາຮາກຖານຂອງຊຸມຊົນແຫ່ງໜຶ່ງ. ແລະ ນີ້ກໍຄືຂັ້ນຕອນທັງໝົດຂອງການເຮັດແບບນຳສະເໜີເບື້ອງຕົ້ນ ວ່າຕ້ອງຜ່ານຫຍັງມາແດ່ ກ່ອນຊິມາເປັນແບບແບບໜຶ່ງ. ແລ້ວໄວ້ເຈີກັນໃນຄລິບວິດີໂອຕໍ່ໄປ. ສຳລັບວິດີໂອນີ້ ຂໍຂອບໃຈ.